ໂອ້ ໂທ້ເນາະ ເຜີແປັບດຽວພີ່ນ້ອງເອີຍເນາະ ເມົາກັນເປັນລະນາດບາດທີນີ້. ເອົາ ບໍ່ວ່າກັນພີ່ນ້ອງເອີຍເນາະ ຂອງກິນຢູ່ກັບຜູ້ມັກວ່າຊັ້ນຊະ ຂອງຄັກຢູ່ກັບຜູ້ຊອບພີ່ນ້ອງເອີຍເນາະ. ເອົາ ທາງບ່າວຈັນກະຊິມາ ໂອ້ຍ ເບກແລ້ວເບກອີກ ສາມເບກ ສີ່ເບກແລ້ວນີ້ພີ່ນ້ອງເອີຍເນາະ ຢ້ານແຕ່ເບກແຕກແລ້ວສັກໜ້ອຍນີ້. ໂອ້ຍ ບໍ່ຮ້າຍກັນຕິເນາະ. ເນາະ ໃກ້ຊິແລ້ວແລ້ວພີ່ນ້ອງເອີຍ ມາຮອບນີ້ກະຊິກັບກ່ອນລະບາດທີນີ້ເນາະ ເນາະ. ຂອງກິນເດ້ ພໍຄົນບໍ່? ພໍຢູ່. ພໍຢູ່. ໂດຍ. ມີເຫຼືອຢູ່ບໍ່? ພໍໄດ້ຫຸກໄດ້ຫໍ່ເມືອນີ້? ບໍ່ເຫຼືອແລ້ວ. ບໍ່ເຫຼືອອີກ. ມື້ນີ້ເປັນມື້ສັນວັນດີເນາະພີ່ນ້ອງເນາະ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມບ້ານໃໝ່ຂອງນ້ອງນ້ຳເພິ່ນວ່າຊັ້ນຊະເນາະ. ແລ້ວກະນ້ອງເພິ່ນບໍ່ຮູ້ວັນເກີດເນາະ. ໂດຍ. ຈະເກີດວັນທີຫຍັງ? ບໍ່ຮູ້. ມື້ນີ້ແຫຼະວັນເກີດລາວ ແລ້ວເດືອນ ຄັນປີໜ້າຊິຈັດກໍຈັດມື້ນີ້ແຫຼະ. ເນາະ ແຕ່ວ່າ ໂອ້ຍ ພີ່ນ້ອງ ເຄ້ກບັກງາມໜຶ່ງ. ອໍ ລູກ ອ້າຍ ມັນ ງາມຫຼາຍ. ພ້າວແຮງໂພດ ກິນນີ້ພ້າວ ຢ້ານມາບໍ່ທັນ ຫງາຍຫຼັງຕ່ຳໂລດພີ່ນ້ອງເອີຍ. ນາງຟ້າຂ້ອຍເນາະ ຕະກີ້ເຮັດປ່ອຍລອຍຢູ່ ເຮັດໜ້າບູດຜູ້ຍູ້ຢູ່ ບາດນີ້ຕາຍຄັກ. ມາຮ້ອງເພງຮ່ວມອວຍພອນວັນເກີດໃຫ້ນ້ອງເພິ່ນນຳກັນເນາະ ເປັນວັນເກີດຂອງນ້ອງເພິ່ນວັນທີ 5 ເດືອນ 4. ເປັນບໍ່ ກໍວ່າບໍ່ ຈັນບອກວ່າບໍ່ບຸນຮ້ອງເປັນ. ຮ້ອງຫຍັງ? ສຸດຍອດແລ້ວ ບໍ່ບຸນ. ເພງວັນເກີດນະບໍ່? ໂດຍ. ເອົາບໍ່ ເອົາເວີຊັນຂອງອ້າຍເອງບໍ່? ອ້າຍຊິໃຫ້ເປັນໝໍລຳເດ້ເນາະ. Happy birthday. ນີ້ແຫຼະພີ່ນ້ອງເອີຍ ເພິ່ນວ່າງານລ້ຽງ ງານລ້ຽງຍ່ອມມີການເລີກລາເນາະພີ່ນ້ອງເນາະ. ໂຕະເກັບໂຕະເກັບຕັ່ງລຸກກຸກກົວຢູ່ບາດທີນີ້ເນາະ. ໂອ້ຍ ທີມງານເພິ່ນມາເກັບໂຕະພີ່ນ້ອງເອີຍເນາະ. ອັນຢູ່ບ້ານໃດອ້າຍນີ້? ບ້ານດົງນີ້ບໍ່? ໂອ້ໂທ້ເນາະ ບໍລິການເຕັມທີ່. ຜູ້ມ້າງກຳລັງມ້າງກັນຢູ່. ໂອ້ ໄປພີ່ນ້ອງເອີຍ. ແມ່ນບໍ່? ໂອ້ຍເນາະ ໂອ້ ເນາະ ເຜີແປັບດຽວພີ່ນ້ອງເອີຍເນາະ ເມົາກັນເປັນລະນາດບາດທີນີ້. ເອົາ ບໍ່ວ່າກັນພີ່ນ້ອງເອີຍເນາະ ຂອງກິນຢູ່ກັບຜູ້ມັກວ່າຊັ້ນຊະ ຂອງຄັກຢູ່ກັບຜູ້ຊອບພີ່ນ້ອງເອີຍເນາະ. ເອົາ ທາງບ່າວຈັນກະຊິມາ ອັນ ສະບາຍດີ. ໂອ້ຍ ເບກແລ້ວເບກອີກ ສາມເບກ ສີ່ເບກແລ້ວນີ້ພີ່ນ້ອງເອີຍເນາະ ຢ້ານແຕ່ເບກແຕກແລ້ວສັກໜ້ອຍນີ້. ໂອ້ຍ ບໍ່ຮ້າຍກັນຕິເນາະ. ເນາະ ໃກ້ຊິແລ້ວແລ້ວພີ່ນ້ອງເອີຍ ມາຮອບນີ້ກະຊິກັບກ່ອນລະບາດທີນີ້ເນາະ. ພ້າວແຮງມື້ກີ້ນີ້ ໂຕນຄຸມ. ໂອ້ຍ ເຄ້ກຂ້ອຍບັກງາມໆໜຶ່ງພີ່ນ້ອງເອີຍ ຫົວຈົນບຸບເນາະ. ຢ້ານມາບໍ່ທັນ ຢ້ານຄ່ຳ. ນີ້ ເຮັດແຈກແປກຢູ່ບາດນີ້ພີ່ນ້ອງເອີຍເນາະ. ໂອ້ ຈັ່ງໃດບາດນີ້ ຍັງວຽງຍັງເວັນຊ້ຳບາດນີ້. ຮະ ເຮືອນຄົນກໍຫຼາຍບາດນີ້. ອໍ ຜູ້ນີ້ບໍ່ໄດ້ມີບໍ່? ໂອ້ ໄປ ໄປ ໄປໃສໄປເນາະ. ໄປອັນ ຂຶ້ນມາເປົ່າເຄ້ກອັນນ້ອງເພິ່ນແດ່. ມາຂັດຈັງຫວະລາວພີ່ນ້ອງເອີຍເນາະບາດນີ້. ຂໍໂທດເດີ ແປັບດຽວເດີ. ໂອ້ຍ ຂໍໂທດຂໍອະໄພຫຼາຍໆ. ຂໍໂທດເດີພໍ່ເດີ ເບຣກໜ້ອຍໜຶ່ງເດີ ເອົາອັນເຄ້ກມາໃຫ້ນ້ອງເພິ່ນກ່ອນ. ອີຫຍັງນັ້ນ ບ່າວຈັນ? ຮະ? ລະເບີດ ຫຍັງລະ? ພີ່ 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 ພີ່ປິ່ນມາ ພີ່ປິ່ນມາພີ່ເນາະ ມັນຈັ່ງແຈ້ງແດ່ພີ່ນ້ອງ. ເຈົ້ານັ່ງຄຽງຂ້າງທາງນີ້ ໂຕເນາະ. ເອົາໜັງສີຊົມພູຄູ່ໃຈ. ເນາະ ພີ່ນ້ອງເນາະ. ເອົາ ມື້ນີ້ທັກທາຍສະບາຍດີກັນອີກຮອບໜຶ່ງ. ໂອ້ຍເນາະ ມ່ວນເນາະມື້ນີ້. ໂດຍ ມ່ ມ່ວນ. ແມ່ນບໍ່ນ້ອງ? ເອົາ ຟັງສຽງແດ່ ເປັນນີ້ໃດ ການມ່ວນຂອງຊຸມເຈົ້ານີ້ ມ່ວນແບບໃດເດ້ນີ້? ມ່ວນອີ່ມໜຳສຳລານມື້ນີ້ເນາະ. ໂດຍ. ໝູ່ຈັກຄົນມາ? ຫຼາຍຢູ່. ຫຼາຍຢູ່ບໍ່? ໂດຍ ໝົດເຂົາເມືອແລ້ວ. ເອົາ ພີ່ນ້ອງເອີຍ ຜູ້ມ້າງເຕັນມ້າງຕັງກະມ້າງຢູ່ທາງນັ້ນ ປຶ້ມປ້ຳປຶ້ມຕັ້ມເນາະ ຜູ້ມ່ວນກະມ່ວນ. ໂອ້ຍ ຜູ້ຍັງບໍ່ຢາກເມືອກະມີບາດທີນີ້ເນາະ. ສາວດາວນ້ອຍພຸ້ນແຫຼະ ໂອ້ ຂ້ອຍເບິ່ງນີ້ທ່ຽງຄືນພຸ້ນແຫຼະນີ້ ພີ່ນ້ອງເອີຍ ແມ່ນບໍ່? ເຂົ້ານ້ອງນຳ ຊິຖາມຟັງຄວາມຝັນແລ້ວ. ບໍ່? ໂອ້ຍ ຕາຍຄັກແບບນີ້. ນອນໃໝ່ເດີເນາະ. ໂດຍ ມັນກະລາວຊິໄດ້ຝັນຢູ່ບໍ່? ມັນຊິມຂ້າງລາວຕະຫຼອດຢູ່ເນາະ. ມາຈອບຢູ່ ກະໃຫ້ໂອກາດລາວຝັນກ່ອນກວ່າຈັກມື້ໜຶ່ງເນາະ. ເມືອມື້ນີ້ບໍ່? ແມ່ນ. ເດີນທາງປອດໄພເດີ. ເດີນທາງປອດໄພໝົດເດີ. ບໍ່ມີຫຍັງຝາກຫຍັງຕ້ອນບໍ່? ບໍ່ມີ. ຊ້ຳເພື່ອນກໍບໍ່ໄດ້ເມືອຊ້ຳ ເນາະ. ມາແຕ່ເຊົ້າພຸ້ນໄປເດ້ພີ່ນ້ອງເອີຍເນາະ ມາຊ່ອຍນ້ອງນ້ຳເພິ່ນ. ມາແຕ່ເຊົ້າບໍ່ໄດ້ເມືອ ຍັງບໍ່ທັນເມືອ. ໂດຍ ຊ່ອຍມ່ວນ ຊ່ອຍກິນຊ່ອຍມ່ວນນຳເນາະ. ສ່ວນຫຼາຍຊ່ອຍກິນຫຼາຍກວ່າ. ເນາະ ພໍຢູ່ບໍ່ເຂົ້າໜຶ້ງ? ພໍຢູ່. ເຫຼືອອີກເນາະ. ເຫຼືອບໍ່ເຂົ້າ? ພໍດີ ພໍດີເລີຍ ພໍດີເລີຍ ເປົາໜຶ່ງພຸ້ນ. ໂທ້ ເອົາພໍດີເບິດເລີຍເນາະ. ໂດຍ ເບິດເລີຍ ເຂົ້າສອບໜຶ່ງທີ່ເອົາມາໃຫ້ລາວນະ ພີ່ນ້ອງເອີຍເນາະ. ຂອງກິນເດ້ ພໍຄົນບໍ່? ພໍຢູ່. ພໍຢູ່. ໂດຍ. ມີເຫຼືອຢູ່ບໍ່? ພໍໄດ້ຫຸກໄດ້ຫໍ່ເມືອນີ້? ບໍ່ເຫຼືອແລ້ວ. ບໍ່ເຫຼືອອີກ. ໂອ້ຍ ພີ່ນ້ອງເອີຍ ຕາຍຄັກບາດເນາະ. ພໍຢູ່ ແຕ່ວ່າບໍ່ເຫຼືອເນາະ. ພໍດີພໍງາມ. ເອົາຊະ ພີ່ນ້ອງເອີຍເນາະ ມື້ນີ້ກະທາງບ່າວຈັນຫວນຄືນເຂົ້າມາຕາມຄຳສັນຍາກັນໄວ້ຄືເກົ່າເນາະ. ມື້ນີ້ພີ່ນ້ອງເອີຍ ທາງບ່າວຈັນກະ ນີ້ເນາະ ມື້ນີ້ເປັນມື້ສັນວັນດີເນາະ ພີ່ນ້ອງເນາະ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມບ້ານໃໝ່ຂອງນ້ອງນ້ຳເພິ່ນວ່າຊັ້ນຊະເນາະ. ແລ້ວກະນ້ອງເພິ່ນບໍ່ຮູ້ວັນເກີດເນາະ. ໂດຍ. ຈະເກີດວັນທີຫຍັງ? ບໍ່ຮູ້. ມື້ນີ້ແຫຼະວັນເກີດລາວ ແລ້ວເດືອນ ຄັນປີໜ້າຊິຈັດກໍຈັດມື້ນີ້ແຫຼະ. ເນາະ ແຕ່ວ່າອາຍຸຈັກປີເກາະ? 22. 22. ໂດຍ. 22 ປີ ແຕ່ວ່າບໍ່ຮູ້ອາຍຸ ບໍ່ຮູ້ວ່າເກີດວັນໃດເນາະ ວ່າຊັ້ນຊະ. ບ່າວຈັນກໍເລີຍວ່າ ໂອ້ ເຮັດຈັ່ງໃດເດ້ພີ່ນ້ອງເອີຍເນາະ ຊິໃຫ້ນ້ອງເພິ່ນລະນຶກເຖິງວັນເກີດໄດ້ນີ້ນະເນາະ ກະຊິເອົາມື້ປາກົດການອັນຍິ່ງໃຫຍ່ນີ້ຊະພີ່ນ້ອງເອີຍ ເປັນອັນນ່າວັນເກີດຂອງນ້ອງເພິ່ນເນາະ ເນາະ ພໍ່ແມ່ພີ່ນ້ອງວ່າຈັ່ງໃດພີ່ນ້ອງເອີຍ ກໍເລີຍຊື້ເຄ້ກວັນເກີດມາໃຫ້ ໂດຍ ເນາະ. ພໍດີແລ້ວ ບັດນີ້ກິນຂອງມຶນເມົາແລ້ວ ບັດກິນຂອງຫວານເຂົ້າໄປ ບັດນີ້ອ້ວກແຕກອ້ວກແຕນແລ້ວພີ່ນ້ອງເອີຍ. ໂອ້ຍ ບໍ່ແມ່ນສຽງໂຄສົກເດ້ພີ່ນ້ອງເອີຍເນາະ ແຕ່ວ່າກໍພໍໄດ້ຢູ່ເດ້. ເຫຼົ້າບໍ່ໄດ້ເຂົ້າປາກກໍເວົ້າໄປເລີຍຢູ່ໄດ້ ຂ້ອຍກໍໄດ້ເນາະ. ມ່ວນເນາະ ຊຸມເຈົ້າ ເວລາມີການມີງານນີ້ມ່ວນເນາະ ທາງພີ້ເນາະ. ໂດຍ. ພາກັນກິນກັນອີ່ຫຼີ ກິນຫູລັບຕັບໄໝ້ອີ່ຫຼີ. ບັດເຮັດ ເຮັດ ເຮັດວ່າ ນຶກວ່າເມືອກັນເບິດໄດ້ນີ້ ມາເພາະວ່າຍັງຢູ່ພີ່ນ້ອງເອີຍເນາະ. ບໍ່ຕາຍບໍ່ເຫຼືອວ່າຊັ້ນຊະ. ເຮົາຊຸມນ້ອງເມືອ ນ້ອງນ້ຳກໍບໍ່ມ່ວນ. ເອົາເນາະ ພີ່ນ້ອງເອີຍ ເຮັດໝູ່ຄູ່ກໍບໍ່ຂຶ້ນມາຫຼາຍ. ເອົາ ບໍ່ເປັນຫຍັງ ອາຍເນາະ. ໂດຍ. ຄັ້ງແລກແຫກໝານກໍສາມຄົນນີ້ກໍໄດ້ເນາະ ເປົ່າ. ໂດຍ. ສີ່ ຫ້າ ເນາະ. ມື້ນັ້ນນ້ອງຫຼານ້ອຍເປົ່າໄປແລ້ວເນາະ. ມື້ນີ້ເປັນວັນທີ 5 ເດືອນ 4 ເມສາເດີພີ່ນ້ອງເດີເນາະ ວັນເສົາເນາະ. ໃຫ້ຖືຊະວ່າເປັນວັນເກີດຂອງນ້ອງເພິ່ນເລີຍເນາະ ເດີນ້ອງເດີ. ໂດຍ. ເນາະ ວັນງາມເດ້ມື້ນີ້ ມື້ຂຶ້ນເຮືອນໃໝ່ເຈົ້ານຳ. ໂດຍ. ເນາະ ຈື່ໄວ້ເດີ ປີໜ້າ ວັນທີ 5 ເດືອນ 4 ນີ້ເອົາໂລດ. ໂດຍ. ເນາະ ຈັດໄປໂລດ. ໂອ້ຍ ເອົາ ຊິບໍ່ເວົ້າອັນລົບກວນນ້ອງເພິ່ນຫຼາຍເນາະ ຢ້ານເພິ່ນຂັດຈັງຫວະເພິ່ນ. ໂອ້ຍ ພີ່ນ້ອງ ເຄ້ກບັກງາມໜຶ່ງ. ອໍ ລູກ ອ້າຍ ມັນ ງາມຫຼາຍ ພ້າວແຮງໂພດ ກິນນີ້ພ້າວ ຢ້ານມາບໍ່ທັນ ຫງາຍຫຼັງຕ່ຳໂລດພີ່ນ້ອງເອີຍ. ນາງຟ້າຂ້ອຍເນາະ ຕະກີ້ເຮັດປ່ອຍລອຍຢູ່ ເຮັດໜ້າບູດຜູ້ຍູ້ຢູ່ ບາດນີ້ຕາຍຄັກ ອ້າຍເນາະ. ງາມຢູ່ບໍ່ນ້ອງ? ງາມ. ມັກຢູ່ບໍ່ສີ ເຈົ້າມັກສີຊົມພູເນາະ? ໂດຍ. ມື້ເຊົ້ານີ້ລາວກໍໃສ່ສີຊົມພູພີ່ນ້ອງເນາະ ນ້ອງຫຼານ້ອຍເນາະ. ຊິມີຄົນກິນບໍ່ເດ້ພີ່ນ້ອງເອີຍເນາະ ນ້ອງນ້ອຍເພິ່ນຊ້ອມຢູ່. ເຮັດຈັ່ງໃດບາດນີ້ ເອົາກະຟືນກະໄຟເນາະ. ຕິດໄດ້ບໍ່? ຍັງມີອັນໜຶ່ງແດກແລ້ວກະຕະກີ້. ເຮັດແດກ ໄດ້ຊັ້ນ. ອ້າວ ພີ່ນ້ອງເອີຍ ເອົາມາຜິດແລ້ວ ມາເອົາໃຫ້ລາວ 25 ປີ. ໂອ້ຍ ຂ້ອຍບອກວ່າ 22 ເດີວ່າເນາະ. ເຮັດຈັ່ງໃດລະບາດນີ້ ຕາຍຄັກບາດນີ້ ບໍ່ໃສ່ເນາະ. ເອົາໂຕນີ້ເອົາເນາະ. ຫຼັກສອງ ຫຼັກສອງ. ເອົາ ມື້ອື່ນຢ່າລືມໃສ່ຫຼັກສອງເດີ. ນັ້ນດຶງຫົວເດັກຫົວເບີກັນມາເລີຍພີ່ນ້ອງເອີຍ. ເອົາ ກ່ອນຊິລ່ຳລາຈາກກັນມື້ນີ້ກະ ເບິ່ງໄດ້ເງິນຂອງໃໝ່ ເບິ່ງໄດ້ເງິນ ໂດຍ ໂດຍ ອ້າວເນາະ ໂອເຄ. ໂອ້ຍ ຂັດຈັງຫວະເພິ່ນຫຼາຍ ເພິ່ນບໍ່ຮ້າຍບໍ່ນ້ອງ? ບໍ່ ບໍ່ເປັນຫຍັງເນາະ. ໂດຍ ບ່າວລຸງເຮີມມາແລ້ວບໍ່ມື້ນີ້? ມາແລ້ວ. ໂຕ ເພິ່ນມາກັນຈັກຄົນ? ສາມ ບ່າວຕູນ ບ່າວໄລ ແມ່ນບໍ່? ບ່າວຕູນ ບ່າວໄລ ແມ່ນ ເພີ່ມຕຳສົ້ມ ເຂົ້າປຸ້ນກັບໝາກຫຸ່ງ ເພີ່ມກະສີມືດີເດ້. ໂອ້ ສຸດຍອດແລ້ວນັ້ນນະເນາະ ລະດັບໜຶ່ງເດ້ຫັ້ນ. ກິນກັບໄກ່ ໄກ່ໂຕໜຶ່ງ ສຸດຍອດ ກິນນຳລາວເດ້ ກິນໃນທີມງານ. ແຊບ ຂ້ອຍຈັກແລ້ວ ລາວຍ້ອງເກັ່ງນີ້ພີ່ນ້ອງເອີຍ. ໂອ້ ຄົນເຮັດເກັ່ງ ນ້ອງກໍຍ້ອງເກັ່ງ ອາຈານກໍແຊບ ນະເນາະ. ຕຳເຈົ້າຕຳອີກກໍວ່າແຊບອີກນີ້. ລາວບໍ່ໄດ້ຕຳແຊບ ນ້ອງກໍຍ້ອງແຊບ ນ້ອງກໍແຊບ ນ້ອງກໍວ່າບໍ່ແຊບ. ແອມລຶກ ໂດຍ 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 ແອມລຶກ ແອມ ແອມລຶກ ແອມລຶກ ແອມລຶກເນາະ. ເອົາ ແຊບຫຼາຍບໍ່? ພຸ້ນແຫຼະພີ່ນ້ອງເອີຍເນາະ ໂອກາດໜ້າພາໃໝ່ຊິມາຕຳໃຫ້ກິນໃໝ່ອີກເດີເນາະ. ມີການມີງານອີກກ່ອນພີ່ນ້ອງເອີຍເນາະ. ໝາກມ່ວງນ້ອຍເຈົ້າໃຫຍ່ສາກ່ອນ ຢູ່ເຮືອນຄືເຫັນຍັງນ້ອຍຢູ່. ໃຫຍ່ແລ້ວ ໃຫຍ່ແລ້ວບໍ່? ໃກ້ຊິໃຫຍ່ແລ້ວ. ດຽວຊິແວະກັນ ພາກັນໄປດິນເຮືອນນ້ອງເພິ່ນໃໝ່ອີກເນາະ. ວິວງາມເດ້ພີ່ນ້ອງ ເຮືອນນ້ອງເພິ່ນເນາະ. ທົ່ງໄຮ່ທົ່ງນາ. ເອົາ ບໍ່ເວົ້າຫຼາຍ ຢ່າກັນຫ່າງພີ່ນ້ອງ. ນ້ອງເພິ່ນກໍຢາກຍ້ອນຢາກມ່ວນຢູ່ເດ້ນີ້ເນາະ. ເຮົາກໍຊິໄດ້ມາເປົ່າເຄ້ກວັນເກີດນ້ອງເພິ່ນເດີເນາະມື້ນີ້. ກະບໍ່ມີຫຍັງອັນຊັບຊ້ອນເດີມື້ນີ້ເດີເນາະ ບໍ່ເນາະ. ຢາກມີແນວເຊີໄພຣສ໌ດຶງຂຶ້ນມາລະມີຫັ້ນມີນີ້ເດ້. ມີແຕ່ເຄ້ກຢ່າງດຽວ. ໂດຍ ເດີເນາະ. ປີນີ້ມີເຄ້ກ ປີໜ້າ ປີໜ້າມີຄູ່ແຮະ. ໂອ້ຍ ອຸ້ຍ ອະທິຖານເດີ. ເອົາເນາະ ມາຮ້ອງເພງຮ່ວມອວຍພອນວັນເກີດໃຫ້ນ້ອງເພິ່ນນຳກັນເນາະ. ເປັນວັນເກີດຂອງນ້ອງເພິ່ນວັນທີ 5 ເດືອນ 4. ເປັນບໍ່ ກໍວ່າບໍ່ ຈັນບອກວ່າບໍ່ບຸນຮ້ອງເປັນ. ຮ້ອງຫຍັງ? ສຸດຍອດແລ້ວ ບໍ່ບຸນ ເພງວັນເກີດນະບໍ່? ໂດຍ ເອົາບໍ່ ເອົາເວີຊັນຂອງອ້າຍເອງບໍ່? ອ້າຍຊິໃຫ້ເປັນໝໍລຳເດ້ເນາະ. Happy birthday ມັນເປັນໝໍສວດເດ້ນີ້ ນ້ອງກໍຈິງຈັງພັນ ເນາະ. ເອົ້າ ຮ້ອງພ້ອມກັນຊະພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ Happy birthday to you. Happy birthday to you. Happy birthday, happy birthday, happy birthday to you. ເນາະ ເອົາ ດຽວອວຍພອນກ່ອນເນາະ ແລະ ອະທິຖານກ່ອນ. ກະຂໍໃຫ້ເປັນວັນເກີດຂອງເຈົ້າດ້ວຍກັນເດີນ້ອງເດີ. ເນາະ ພີ່ນ້ອງເນາະ ຖືວ່າໄດ້ກໍໄດ້ຂອງຂວັນຊິ້ນໃຫຍ່ແລ້ວກັນເນາະ. ເນາະ ນີ້ແຫຼະພີ່ນ້ອງເນາະ. ເຮືອນພີ່ນ້ອງ ແລ້ວກະຕຽມຕາມໄປດ້ວຍໄຟ ແລ້ວກະຫ້ອງນ້ຳກຳລັງຊິຕາມມາເນາະ ແລ້ວກະເປັນວັນເກີດອີກ. ໂອ້ຍ ພີ່ນ້ອງເອີຍ ເນາະ ນ້ອງເນາະ. ໂດຍ ດີໃຈນຳເດີ ຂອບໃຈຫຼາຍໆເດີ. ໂດຍ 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 ອ້າຍກະບໍ່ມີຫຍັງເຊີໄພຣສ໌ເຈົ້າຫຼາຍກວ່ານີ້ເນາະ ພີ່ນ້ອງເນາະ. ຢາກໄດ້ອັນ ຢາກເຊີໄພຣສ໌ຫຼາຍກວ່ານີ້ຢູ່ ລົດເງິນເບິດແລ້ວພີ່ນ້ອງເອີຍເນາະ ມາຫຼາຍມື້ໂພດ ຊື້ຢາກຊື້ກິນເບິດແລ້ວ ກໍເລີຍຊື້ເຄ້ກນີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ແພງດອກ ນີ້ກໍໄດ້ 200,000 ກວ່າເນາະ. ບໍ່ເປັນຫຍັງເດີ ໃຫ້ເຈົ້າສຸຂະພາບແຂງແຮງເດີ. ປີນີ້ຂຶ້ນເຮືອນ ປີໜ້າງານແຕ່ງເດີ. ລຸ້ນກັນເດີພີ່ນ້ອງເດີເນາະ ລະຫວ່າງນ້ອງຫຼ້ານ້ອຍກັບນ້ອງນ້ຳ ໃຜຊິມີຂ່າວດີກ່ອນກັນເນາະ. ນ້ອງນ້ຳກ່ອນ. ບໍ່ ຫຼ້ານ້ອຍກ່ອນ ຫຼ້ານ້ອຍກ່ອນ. ຍັງບໍ່ມີທັງຄູ່. ຂ້ອຍເບິ່ງນີ້ ເບິ່ງກ່ອນເດີ ຜູ້ນີ້ຊິໄປກ່ອນເນາະ. ແມ່ນໆ. ຢາກໄດ້ຄົນງຽບໆນີ້ແຫຼະໄປກ່ອນກໍໄປ. ບໍ່ ລາວໄປກ່ອນ ລາວ. ອັນຊຸມເຈົ້າຮູ້ນ້ອງວາຍ ນ້ອງວາຍບໍ່? ຮູ້ ເພິ່ນເອົາຜົວແລ້ວ. ອໍ ມາຢູ່ບ້ານນອກ. ອໍ ເພິ່ນມາເອົາຜົວຢູ່ພີ້ ແລ້ວມາຢູ່ນຳຜົວພີ້ບໍ່? ອາຍຸ 13 ປີໜຶ່ງໄດ້ຫັ້ນເນາະ ແມ່ນບໍ່? ອາຍຸຍັງນ້ອຍດີເດ້ພີ່ນ້ອງເອີຍເນາະ ເອົາກັນແຫຼະ. ຊຸມເຈົ້ານີ້ກໍຖືວ່າເນາະ ຜ່ານ ຜ່ານແລ້ວ ເຖົ້າແລ້ວ. ແມ່ນ. ຢ່າເວົ້າວ່າເຖົ້າແລ້ວພີ່ນ້ອງເອີຍເນາະ. ປີໜ້າກໍຍັງຢູ່ແລ້ວແຫຼະ. ເພິ່ນນີ້ອາຍຸ 19 ປີ 20 ປີ ເຖົ້າໄປເນາະ. 13 14 ໂອ້ຍ ເວົ້າຊັ້ນກໍນ້ອງນະນ້ອຍເພິ່ນນ້ອຍໃຈໄດ້ຫັ້ນເນາະ ລາວ 21 22 ໄດ້ພີ່ນ້ອງເອີຍເນາະ. ຖ້າກະເປັນ 20 ເນາະ 20 22 25 ພຸ້ນ ເອົາ ເອົາ ນ້ອງນ້ຳເນາະ ມີແຕ່ເມື່ອຍແດ່ເດີ. ໂດຍ. ມື້ນີ້ມື້ອື່ນຊິເມື່ອຍແດ່ ເພາະວ່າມື້ນີ້ກະຊິປັດກວາດເຮືອນຊານເນາະ ແລ້ວກະຊິເກັບເຂົ້າຂອງ ມື້ອື່ນກະລ້າງຖ້ວຍລ້າງບ່ວງອີກເນາະ ເມື່ອຍເດີເນາະ ອົດເອົາເດີນ້ອງເດີ. ໂດຍ. ເນາະ ສ່ຳໃດມັນກະຜ່ານໄປເນາະ. ໂດຍ. ຄັ້ງໜຶ່ງວ່າຊັ້ນຊະ ໃນຊີວິດເນາະ ມີປາກົດການນີ້ນະ ຖືວ່າຫາຍາກເດ້. ເມື່ອຍກະຢ່າແລ້ວ ໄດ້ເງິນຢູ່ແລ້ວ. ເນາະ ເອີຍ ພີ່ນ້ອງກະຍິ້ມໃຫ້ມັນມີຄວາມສຸກແດ່ເດີ. ໂດຍ. ນ້ອງເພິ່ນແບບວ່າຍິ້ມຢູ່ ແຕ່ວ່າແວວຕາເສົ້າໆເດ້ພີ່ນ້ອງເອີຍເນາະ. ໃສເສົ້າໆ ບໍ່ເສົ້າ. ລາວສາຍຕາມັນເປັນແບບນີ້ ສາຍຕາລາວ. ສາຍຕາຄົນ ຕາແມວມອງ. ດີໃຈເນາະນ້ອງເນາະ. ໂດຍ. ດີໃຈ ດີໃຈ ອ້າຍກະດີໃຈນຳເດີ ທີ່ເຈົ້າມີມື້ນີ້ໄດ້ເນາະ. ເອົາ ກະສຽງເພິ່ນຢາກຫ້າວຢາກຫຍັງຢູ່ເດ້ພີ່ນ້ອງເອີຍ ບ່າວຈັນກະຊິເວົ້າຫຼາຍບໍ່ໄດ້ເດ້ບາດນີ້ເນາະ ຊິເມືອປະກ່ອນພຸ້ນແຫຼະ. ດຽວ ຂອບໃຈເດີ ຂອບໃຈບ່າວຈັນນຳເດີ ຂອບໃຈບ່າວບຸນ ບ່າວເພິ່ນ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂອ້ຍເນາະ ເອົາ ບ່າວບຸນມີຫຍັງຢາກເວົ້ານ້ອງເພິ່ນບໍ່? ມີຫຍັງຫຼາຍເນາະ ມື້ນີ້ກະຂໍສະແດງຄວາມດີໃຈ ແລະກະຍິນດີນຳເນາະ. ໂດຍ ຂອບໃຈເດີ. ມາເຫັນຕັ້ງແຕ່ຕອນເຮືອນເຊເນາະ. ໂດຍ. ເຮືອນງາມ ມາເປັນນ້ອງນ້ຳເຮືອນງາມເນາະ. ໂດຍ. ຕໍ່ໄປກະທາງຜູ້ຫຼັກຜູ້ໃຫຍ່ໃຈບຸນເພິ່ນສ້າງສາເນາະ ແລ້ວກະທາງທີມງານເຮົາກະຜູ້ທຸກຄົນຕັ້ງໃຈເຮັດໃຫ້ເນາະ. ໂດຍ. ມີແຕ່ທາງນ້ອງນ້ຳໃນອະນາຄົດກະຕັ້ງໃຈແລ້ວບັດນີ້ເນາະ. ໂດຍ. ຫາເງິນຫາຄຳ ແລ້ວກະດູແລຄອບຄົວເນາະ. ໂດຍ. ຮັກແພງກັນ ສ້າງສາພັດທະນາເອງແລ້ວບັດນີ້ເດີ. ໂດຍ. ທາງເຮົາກະເສັດສິ້ນທຸລະ ແລ້ວກະບາງເທື່ອກະແວ່ແດ່ເນາະ ແວ່ແດ່ເນາະ ບາງກະມາແວ່ຫາກັນເນາະ ມາຢ້ຽມຢາມຕາມຂ່າວ. ໂດຍ ໂດຍ. ກະກາຍໄປກາຍມານີ້ແຫຼະພີ່ນ້ອງເອີຍເນາະ ທາງໃກ້ທາງເຮືອນໃກ້ທາງຢູ່ເນາະ ຮັກແພງກັນເດີ. ໂດຍ. ເນາະ ເປັນພີ່ເປັນນ້ອງກັນເນາະ. ນ້ອງນ້ຳຄືຊິເຫງົາແລ້ວ ບໍ່ເຫັນທີມງານມາເລີຍ ເນາະ. ເຄີຍເຫັນຕະຫຼອດແຕ່ບໍ່ເຫັນ ເຫງົາເລີຍ. ຢ່າລືມແວະເດີ. ແວະຢູ່ ຊິແວະຢູ່ເນາະ ຫາປູກແນວກິນໄວ້ຫຼາຍໆເດີ ຊິມາແວະກິນນຳເດີ. ໂດຍ. ຖົ່ວໝາກແຕງປູກໂລດ ມີແຕ່ທີມງານເຮົາມັກແວ່. ຖ້າບໍ່ມີເດ ເພິ່ນຊິບໍ່ເຂົ້າມາເດ້. ແມ່ນ. ສ່ວນຫຼາຍເດ້ ນ້ຳໝາກພິກໝາກພາຍນີ້ ຫ້ວຍ ມີເດ້ ເພິ່ນຊິເຂົ້າມາ. ຈື່ໄວ້ເດີເນາະ. ເອົາ ໄປຊັ້ນ ເຮົາກະຊິ ເພິ່ນໂຈ້ເພິ່ນດົນຫຼາຍເດີ ເບຣກເພິ່ນຊິແຕກເນາະ. ມີຄວາມສຸກຫຼາຍໆເດີມື້ນີ້ເດີເນາະ. ເອົາ ນ້ອງຫຼານນ້ອຍຝາກເບິ່ງຝາກແຍງ ຈັກຊິເອີ້ນ ຜູ້ນີ້ເປັນນ້ອງເນາະ ຜູ້ນີ້ເປັນເອື້ອຍເນາະ ຜູ້ນີ້ 20 ຜູ້ນີ້ 22. ແຕ່ຂ້ອຍໃຫຍ່ກວ່າລາວ. ສ່ຳກັນນີ້ແຫຼະເນາະ. ເອົາ ເອົາ ຖ່າຍຮູບ ຖ່າຍຮູບ. ນ້ອງຫຼານນ້ອຍກໍຈັບຄືກັນພີ່ນ້ອງ. ໂອ້ຍ ໜ້າຊິຫ່ຽວໆແດ່ເດີພີ່ນ້ອງ ແດດແຮງມື້ນີ້. ໂຕ ຫາກະໝຸ່ນອອກມາແຕ່ບ້ານຕານາພີ່ນ້ອງເອີຍ. ເອົາ ເນາະ ມາແຕ່ພຸ້ນບໍ່? ແມ່ນ ບຸກຫ້ວຍບຸກໜອງມາພີ່ນ້ອງເອີຍ. ເອົາໄປຊົວະສຳແຫຼະ ຫຼືວ່າແບ່ງປັນອັນນ້ອງໆເພິ່ນກິນເດີ. ໂດຍ. ແຊບໆເນາະ. ໂດຍ ໂດຍ ໂດຍ. ເອົາໄມ້ຂຶ້ນລະເບົາແດ່. ນີ້ເດ້ ອັນນີ້ຕັກແນວຫຍັງເພິ່ນຢູ່ນີ້ເດີ. ພີ່ນ້ອງ ໄປເນາະ ມາໄວໄປໄວເດ້ເຮົາເນາະ ເບຣກ. ມີຄວາມສຸກເນາະ ນ້ອງເພິ່ນເດີ. ໂດຍ ໂດຍ ໂດຍ. ເອົາ ຕາມສະບາຍເດີອ້າຍເດີ. ຕາມສະບາຍ ຕາມສະບາຍ. ໄປພີ່ນ້ອງເອີຍ. ໂດຍ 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 ໂດຍ. ເອົາ ສະຕາດໂລດເຈົ້າ. ໂອ້ຍ ພີ່ນ້ອງເອີຍ ເພງຫຍັງເດ້ບາດນີ້. ໂອ້ ຂໍໂທດຂໍອະໄພຫຼາຍເດີ. ໂດຍ ໂດຍ ໂດຍ. ໂຈະສອງສາມເທື່ອພີ່ນ້ອງເອີຍ. ໂດຍ ໂດຍ. ຄ່ອຍດິນຄ່ອຍກິນເດີ. ຢ່າໃຫ້ເຫຼົ້າກິນຄົນເດ້ພີ່ນ້ອງເອີຍ. ເຈົ້າເນາະ. ນີ້ເດ້ເນາະ ເຫຼົ້າເບຍຫຼາຍມື້ນີ້ພີ່ນ້ອງເອີຍເນາະ. ຂີ້ເຫຍື້ອຂີ້ຕອງ ຢາກຫົກຢາກເຮືອແດ່ເດີ ເພາະວ່າເພິ່ນຍັງບໍ່ທັນໄດ້ເກັບພີ່ນ້ອງເອີຍເນາະ. ດຽວເພິ່ນປັດກວາດເອງດອກວ່າຊັ້ນຊະ. ເອົາເພງມ່ວນໆໃຫ້ຈັກບາດກ່ອນນະ. ເອົາ ມື້ນີ້ຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກະຖືວ່າມອບໝາຍໃຫ້ເປັນວັນເກີດຂອງນ້ອງນ້ຳດ້ວຍກັນເນາະ. ເປັນວັນທີ 5 ເດືອນ 4 ເມສາພີ່ນ້ອງເອີຍເນາະ. ຖືວ່າມື້ສັນວັນດີເນາະມື້ນີ້ ຫຼືວ່າເລກງາມໆເລີຍພີ່ນ້ອງເອີຍເນາະ. ຖືວ່າໃຫ້ເປັນ ວັນຄ້າຍວັນເກີດຂອງນ້ອງເພິ່ນແລ້ວກັນເນາະ ວັນຂຶ້ນເຮືອນໃໝ່ ແລ້ວກໍວັນເກີດພ້ອມໆກັນເລີຍ ເພາະວ່ານ້ອງເພິ່ນບໍ່ຈັກວ່າຊັ້ນພີ່ນ້ອງເນາະ ບໍ່ຮູ້ວ່າເກີດມື້ໃດວັນໃດນະ. ຈັ່ງໃດກໍຂໍຂອບອົກຂອບໃຈເນາະພີ່ນ້ອງເນາະ ສຳລັບທຸກທ່ານທີ່ມີການຮ່ວມສົມທົບໃນບ້ານຫຼັງນີ້ເນາະ ເພາະວ່າຊື້ອາຫານການກິນເນາະ ທາງບ່າວຈັນມື້ກ່ອນນີ້ກະຊື້ເຂົ້າເນາະ ນ້ຳ ແລ້ວກະທີ່ນອນໝອນມຸ້ງພີ່ນ້ອງເອີຍເນາະ ເປັນທາງພໍ່ໃຈດີເນາະ ເພິ່ນບໍ່ປະສົງອອກນາມວ່າຊັ້ນພີ່ນ້ອງເອີຍເນາະ ມອບໃຫ້ທາງບ່າວຈັນມາໃຫ້ຮຽບຮ້ອຍແລ້ວເນາະ ຖືວ່າຄົບໝົດຈົດພີ່ນ້ອງເອີຍເນາະ ຖືວ່າສົມບູນແບບ ພຽງພໍຕໍ່ຜູ້ບໍລິໂພກວ່າຊັ້ນເນາະ. ເອົ້າ ຄ່ອຍດິນຄ່ອຍກິນ ຄ່ອຍມ່ວນຄ່ອຍມື່ນພີ່ນ້ອງເອີຍເນາະ ງານລ້ຽງຍ່ອມມີການເລີກລາເດີພີ່ນ້ອງເດີເນາະ ບໍ່ຢາກໄກຈາກເຈົ້າ ເວລານັ້ນບັດໄດ້ມາຊະແລ້ວພີ່ນ້ອງເອີຍເນາະ. ເນາະ ຄວນຄືນຕ່າວສາກ່ອນບັດທີນີ້ພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີ ສະຫວັດດີໝົດສູ່ຄູ່ສູ່ຄົນ ເຈີກັນໃໝ່ເດີພີ່ນ້ອງ ໂອກາດໜ້າເນາະ. ໂອກາດນີ້ໄປແລ້ວພີ່ນ້ອງເອີຍ ເພື່ອຊິຮອດບ້ານເນາະ ເລິກດື່ນທ່ຽງຄືນພຸ້ນແລ້ວນີ້ພີ່ນ້ອງເອີຍ. ໂອ້ຍເນາະ ໄປໆໆເນາະ ຂອບບຸນຂອບຄຸນຫຼາຍໆເນາະ ເຢັນອ່ອນຊ້ອນພີ່ນ້ອງເອີຍເນາະ. ເອົ້າ ເຮັດຊ່ຳຊິເຮັດບາດນີ້ພີ່ນ້ອງເອີຍ ມັກມ່ວນເນາະ ບ້ານເຮົາ ສຸກຢູ່ໃນເມືອງຄົນມີແຕ່ກິນກັບນອນພີ່ນ້ອງເອີຍເນາະ ສຸກຢູ່ເມືອງຟ້າມີແຕ່ແດດກັບຝົນ. ເອົ້າ ຄືເພິ່ນວ່າແຫຼະວ່າຊັ້ນຊະພີ່ນ້ອງເອີຍເນາະ ຜູ້ຄິດຮອດຜູ້ຕາຍເສຍດາຍຜູ້ຍັງເດ້ພີ່ນ້ອງເອີຍເນາະ ຜູ້ຍັງກໍຄິດຮອດ ຜູ້ໄປແລ້ວກໍຄິດຮອດເນາະ. ໄປ ເຈີກັນໃໝ່.